ສະບາຍດີພີ່ນ້ອງ ມາ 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 ພໍ້ຄືເກົ່າຄືເດີມເນາະ ບ່າວໄມ້ສາຍດ່ວນເນາະ. ເມນູກ້ອຍກຸ້ງພີ່ນ້ອງ ນີ້ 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 ກ້ອຍກຸ້ງ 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 ໃສ່ໝາກກອກ ໃສ່ໝາກກອກ ໃສ່ກັບເຂົ້າໜຽວ ຍຳມາສວຍ ນີ້ ໂອ້ໂຫ ເຕັມຕິບພີ່ນ້ອງເອີຍ. ໄຂ່ປາໄວ້ກ່ອນ ນີ້ນະ. ເອົາ ຝາກກົດໄລກົດແຊ ກົດກະດິ່ງ ກົດຕິດຕາມບ່າວໄມ້ສາຍດ່ວນເນາະ ຫຼາຍຊ່ອງທາງເນາະ ມີຊ່ອງຢູທູບ ແລ້ວກະຕິກຕັອກເນາະ ແລ້ວກະເພຈບ່າວໄມ້ສາຍດ່ວນເນາະ. ຖ້າພີ່ນ້ອງບໍ່ທັນໄດ້ຕິດຕາມ ກະເຫັນບ່າວໄມ້ໃນຊ່ອງຕິກຕັອກ ກະກົດກ້ອງໂປຣໄຟລ໌ເຂົ້າໄປເລີຍ ມັນຊິເຫັນດອກ ກົດຕິດຕາມເນາະພີ່ນ້ອງເນາະ. ຝາກກົດໄລກົດແຊໃຫ້ບ່າວໄມ້ສາຍດ່ວນເດີ ຂອບອົກຂອບໃຈຫຼາຍ ໂຊກໆ ໝານໆ ລ່ຳໆ ລວຍໆ ເບິດທຸກຜູ້ທຸກຄົນ. ມາ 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 ບໍ່ຫຼາຍຫາງ ຈວດເອົາໄດ້ນີ້ ກ້ອຍກຸ້ງ ບໍ່ແມ່ນກຸ້ງເຕັ້ນເດີພີ່ນ້ອງເດີ ໂຕນີ້ກ້ອຍກຸ້ງລ້ວນໆ. ຜັກກາດຫີນ ຜັກກາດຂິວເນາະ. ອັນນີ້ກໍຜັກໄຮ່ເຮົາ ຜັກໄຮ່ບ້ານເຮົາ ທຳມະຊາດ ທຳມະຊາດ ຜັກນາອ່າງຫຍ້າເນາະ. ກຸ້ງໜອງ ກຸ້ງທຳມະຊາດ. ກັບໝາກພິກບໍ່ເບິດຈັກເທື່ອ ໝາກພິກ. ນີ້ເດີ ມື້ອື່ນເດີ ໄປຂ້າວ ຖືກບໍ່ຖືກຢ່າວ່າກັນເດີພີ່ນ້ອງ. ຜູ້ໃດມັກສ່ຽງດວງ. ໂອ້ ຂໍໂທດພີ່ໂທດນ້ອງເດີ. ກະດ້າງ. ມື້ອື່ນຄືຊິຂາດຖ່າຍຄລິບແລ້ວພີ່ນ້ອງເອີຍ. ງານດອງ. ຄຳບ່າວໄມສາຍດ່ວນ ພະວອກພຸ້ນ ພະແວກພີ້ ຈັກໜ້ອຍເຫັນຢູ່ນີ້ ຈັກໜ້ອຍເຫັນຢູ່ພຸ້ນ. ຄັກໂລດ. ໂອ້ ຢູ່ນີ້ບໍ່? ເວົ້າກັບຜູ້ເຖົ້າ. ຜູ້ເຖົ້າຖາມ. ຄຳສຸດທ້າຍ. ຜັກໃນສວນກໍມີແຕ່ຜັກປອດສານພິດເບິດ ປູກເອງ ກິນເອງ ໃຊ້ເອງ ລົກເອງພ້ອມ. ເບິດ ກ້ຽງຕັບພີ່ນ້ອງເນາະ. ສຳລັບຄລິບນີ້ຊິຈົບພຽງສ່ຳນີ້ເດີ ລອງນ້ຳ ຍຳນ້ຳ ຝາກກົດໄລກົດແຊຄືເກົ່າ ກົດກະດິ່ງ ກົດຕິດຕາມຊ່ອງບ່າວໄມສາຍດ່ວນເນາະ. ໂອກາດໜ້າພໍ້ກັນໃໝ່ອີກ ສຳລັບມື້ນີ້ຄືເກົ່າ ສະບາຍດີ.